ດັອກເຕີອອດໂຕ້ ຍາດໂຍມ ເຈົ້າ ເພິ່ນເຈົ້ານັກວິໄຈ ດັອກເຕີອອດໂຕ້ເນາະ ເຄີຍໄດ້ຍິນບໍ່? ແມ່ເຄີຍໄດ້ຍິນບໍ່? ບໍ່ເຄີຍໄດ້ຍິນ. ອໍ ເພິ່ນໄດ້ລາງວັນໂນເບວ ເພິ່ນເວົ້າໄວ້ເລີຍວ່າ ຮ່າງກາຍຄົນເຮົານີ້ນະ ໂດຍສ່ວນມາກຄົນທີ່ປ່ວຍເປັນໂລກມະເຮັງນີ້ເກີດຈາກພາວະກົດໃນຮ່າງກາຍສູງ. ກົດໃນຮ່າງກາຍສູງ. ສະນັ້ນຖ້າຮ່າງກາຍມັນໄດ້ຮັບດ່າງຢູ່ທີ່ປະລິມານ 7.5 ເນາະ ເຊວມະເຮັງນີ້ນະ ມັນຈະຟໍ. ອໍ. ຫຼັງຈາກທີ່ໄດ້ຄ່າ pH ຢູ່ທີ່ 8 ເຊວມະເຮັງກໍຈະຕາຍລົງ. ຮ່າງກາຍຄົນເຮົານີ້ມັນຕ້ອງການຄວາມເປັນດ່າງສູງ. ເຈົ້າ. ເພາະຫຍັງ? ໂລຫິດ ຫຼືວ່າເລືອດເຮົານີ້ນະ ເຈົ້າ ມັນຕ້ອງການຄວາມເປັນດ່າງຢູ່ທີ່ 7.3 ຫຼື 7.4 ເປັນດ່າງໝົດ. ເຈົ້າ. ຍາດໂຍມເຄີຍໄດ້ຍິນຄຳວ່າໂອແລັກບໍ່? ບໍ່ເຄີຍ. ພິທີກອນຍິງເຮົາເຄີຍໄດ້ຍິນຄຳວ່າໂອແລັກບໍ່? ຍັງ ຍັງເຊັ່ນດຽວກັນ. ຟ້າວໃຊ້ກູເກີນເດີຍາດໂຍມເດີ. ເຈົ້າ. ເນາະ ຟ້າວໃຊ້ກູເກີນ ຍາດໂຍມຜູ້ໃດຮູ້ຈັກໂອແລັກບໍ່? ORAC ນີ້ນະ ຍາດໂຍມນັ່ງຟັງພຸ້ນຮູ້ບໍ່? ມີທ່ານໃດຮູ້ບໍ່? ຄັນໃຜຢາກຮູ້ນະ ຈັບໂທລະສັບມາຖາມຫຼວງພໍ່ ຫຼືຖາມຍາພໍ່ກູເກີນ ຍາດໂຍມ ORAC ຄືຫຍັງເນາະ? ປັດຈຸບັນນີ້ນະ ເຂົາເຈົ້າໃຊ້ໂຕນີ້ເນາະ. ເຈົ້າ. ເວລາຫຍັງ? ເວລາເຂົາເຈົ້າໄປເດີນຫ້າງມິນິມາດ ເຂົາເຈົ້າຕ້ອງກວດວັດເລີຍວ່າບໍລິສັດໃດຜະລິດ ມີຄ່າໂອແລັກເທົ່າໃດ ມີສານອາຫານເທົ່າໃດ ເຖິງຈະເປັນສານຕ້ານອະນຸມູນອິດສະຫຼະ ເຮັດໃຫ້ເຮົາບໍ່ເຈັບບໍ່ໄຂ້ບໍ່ປ່ວຍ. ເຈົ້າ. ແລ້ວຮູ້ບໍ່ວ່າສານໂຕນີ້ຄົ້ນພົບຈາກອີ່ຫຍັງ? ຈາກໝາກມັງຄຸດປັດຈຸບັນນີ້. ສະແດງວ່າໝາກໄມ້ນີ້ນະ ຍາດໂຍມ ເປັນອາຫານທີ່ເໝາະກັບຊີວິດຄົນ. ສະນັ້ນຜູ້ໃດຢາກຈະອາຍຸຍືນ ອາມາຂໍຝາກໄວ້ເລີຍວ່າ ໝາກມັງຄຸດທີ່ມີປະໂຫຍດຫຼາຍທີ່ສຸດ. ເຈົ້າ. ເພາະຫຍັງ? ຍາດໂຍມເຮົາຈັບໝາກມັງຄຸດມາ ເຮົາເອົາມືຢິກມືຄັ້ນໄວ້ ມື້ອື່ນຕື່ນເຊົ້າມາມັນຈະແຂງເນາະ ມັນຈະແຂງເປັນດານເນາະ ສາມາດຢິກບໍ່ເຂົ້າເລີຍ. ມັນສາມາດຄຸ້ມຄອງໂຕມັນເອງໄດ້ ຍາດໂຍມ. ເຈົ້າ. ອັນນີ້ເປັນຄວາມລັບໃນທາງທຳມະຊາດໃນປັດຈຸບັນນີ້ ຍາດໂຍມ. ເຈົ້າ. ຖືວ່າຕອນນີ້ສະຫະລັດອາເມລິກາ, ຍີ່ປຸ່ນ, ເກົາຫຼີ, ໄຕ້ຫວັນ ພວກທີ່ເຂົາເຈົ້າຮັກສຸຂະພາບ ເຈົ້າ ເນາະ ເຂົາເຈົ້າມອງມາທີ່ຈຸດນີ້ກັນເບິດ ແລະ ຄົ້ນພົບຈຸດນີ້ ວ່າສານໂຕນີ້ເອີ້ນວ່າສານແຊນໂທນ ທີ່ຢູ່ໃນເປືອກໝາກມັງຄຸດນີ້ນະ ມີອະນຸພັນຢູ່ 40 ອະນຸພັນ ເທົ່າກັບໝໍ 40 ຄົນ ຢູ່ໃນໝາກມັງຄຸດ ຍາດໂຍມ.